ມັນກະມີເຈັດຂໍ້ທີ່ວ່າເຫັນດີນຳເພິ່ນ ແຕ່ມີຂໍ້ໜຶ່ງທີ່ບໍ່ເຫັນດີປານໃດ ກະຄືຕາມປີໃໝ່ຂອງພວກເຮົາ ມັນຈະມີຂໍ້ທີ 8 ບັ້ນທ້າຍເນາະ ບໍ່ໃຫ້ຈັບກຸ່ມກັນເປັນກ້ອນຫຼິ້ນນ້ຳຊ່ວງສົງການເນາະ. ກະຄືແບບນີ້ມັນກະຄືແບບ ມັນກະເຫັນວ່າມັນອາດຈະເຮັດບໍ່ໄດ້ແຫຼະ ເພາະວ່າໃນຂໍ້ທີ 8 ນີ້ບໍ່ໃຫ້ຈັບກຸ່ມກັນຫຼິ້ນນ້ຳໃນຊ່ວງສົງການ. ແນ່ນອນລະ ຫຼິ້ນສົງການມັນກະບໍ່ມີການຫຼິ້ນຜູ້ດຽວເນາະ ຫຼິ້ນເປັນກຸ່ມເປັນກ້ອນ ມັນກະຕ້ອງມີນຳໝູ່ນຳຄູ່ ມັນກະຕ້ອງມີສັງສັນຊຸມແຊວ. ໃນການທີ່ເພິ່ນຫ້າມອອກມາເຈັດແປດຂໍ້ ເຈັດຂໍ້ນັ້ນກະຄື ໂດຍ ເຫັນດີນຳເພິ່ນໝົດທຸກຂໍ້ ປະຕິບັດໄດ້ຖືກ. ໂດຍ ພຽງແຕ່ຂໍ້ທີ 8 ຢາກຕິຕ້ອງເລີຍແຫຼະ. ຫຼິ້ນສົງການກະຄືຢ່າງທີ່ເວົ້າ ຫຼິ້ນຜູ້ດຽວມັນຊິເຕັມເນາະ ມັນກະຕ້ອງມີໝູ່ມີຄູ່ມາ ກະຈັບກຸ່ມຈັບກ້ອນກັນກິນກັນມ່ວນສັງສັນກັນ ເປັນເລື່ອງທຳມະດາ. ເຈົ້າ ອັນນັ້ນກໍເປັນຂໍ້ຫ້າມທີ່ວ່າເພິ່ນບໍ່ເຫັນດີ ແຕ່ຂ້າພະເຈົ້າຄິດວ່າການຫຼິ້ນນີ້ ໂດຍສະເພາະແມ່ນພຶດຕິກຳເນາະ ພຶດຕິກຳຂອງການຫຼິ້ນບຸນປີໃໝ່ ອັນນີ້ເຮົາສັງເກດໄດ້ຈາກຫຼາຍໆເຂດ ບໍ່ວ່າຈະເປັນນະຄອນຫຼວງວຽງຈັນ, ຫຼວງພະບາງ, ສະຫວັນນະເຂດ, ຈຳປາສັກ ອັນນີ້ເອົາເມືອງໃຫຍ່ເລີຍ ທີ່ວ່າມີການຫຼິ້ນນ້ຳກັນແບບໜັກໜ່ວງ. ແລະ ການຫຼິ້ນນ້ຳນີ້ ການທີ່ເພິ່ນຫ້າມນີ້ ເພິ່ນກໍບໍ່ໄດ້ໝາຍຄວາມວ່າແບບນັ້ນດອກ. ໂດຍ ເພາະວ່າພຶດຕິກຳການຫຼິ້ນຂອງໄວໜຸ່ມນີ້ຫຼິ້ນໜັກ. ໂດຍ ເຊັ່ນວ່າ ໜຶ່ງ ເອົານ້ຳກ້ອນໃສ່ນ້ຳ ແລ້ວໃສ່ຖົງຢາງດຶກໃສ່ກັນ. ໂດຍ ອັນນີ້ເກີດຂຶ້ນທຸກປີ. ສອງ ບັ້ງສີດ ບັ້ງສີດນີ້ບໍ່ແມ່ນທຳມະດາເດ້ ເຂົ້າຕານີ້ ຫ້ວຍ ໄປໂຮງໝໍພຸ້ນເດ້. ໂດຍ ສາມ ແມ່ນລວນລາມຜູ້ຍິງ. ແມ່ນລະ ອັນນີ້ອັນຕະລາຍກ່ອນໝູ່. ເພາະສະນັ້ນ ການທີ່ເພິ່ນຫ້າມ ເພິ່ນບໍ່ໄດ້ບອກວ່າການຈັບກຸ່ມຫຼິ້ນຫຼືບໍ່ຫຼິ້ນ ແມ່ນວ່າພຶດຕິກຳຂອງຜູ້ຫຼິ້ນນັ້ນ ມັນຫຼິ້ນໄປໃນທາງນັ້ນ. ໂດຍ ໂດຍສະເພາະແມ່ນບາງຄົນເມົາແລ້ວຫັ້ນນະ ເຫັນຜູ້ຍິງມາຈັ່ງຊີ້ເປັນຕົ້ນ ລັດເຂົາ ລວນລາມເນາະ ຈັບນັ້ນຈັບນີ້ ແລ້ວກໍເອົາຂີ້ໝິ່ນໝໍ້ທາມາຫຍັງ ອັນນີ້ແມ່ນສິ່ງທີ່ເພິ່ນບໍ່ຢາກໃຫ້ເຮັດ. ແຕ່ວ່າຄັນເຈົ້າອັນຫົດນະ ກວກມາ ຈອດມາດີໆ ໂດຍ ແລ້ວກໍບໍ່ໃຫ້ເຕັ້ນອອກມານອກທາງ ອັນນີ້ມັນກວມເບິດ. ສ່ວນພຶດຕິກຳຂອງໄວລຸ້ນທີ່ວ່າຫຼິ້ນສົງການທຸກມື້ນີ້ນະ ຜູ້ໃດເຂົ້າໄປເຂດນັ້ນນີ້ມັນຕາຍໂລດກອງ. ໂດຍ ບໍ່ຈັກຊິເກີດຫຍັງຂຶ້ນອອກມາ. ເພາະສະນັ້ນເຮົາຈະເຫັນ ຍົກຕົວຢ່າງວຽງຈັນ ເອົາເຂດສີໄຄ ເຂດສີຫອມ ເຂດສີເມືອງ ໂດຍ ຫຼືວ່າລົງໄປເຖິງທາງພຸ້ນ ເຂດເມືອງໄຊເສດຖາລົງໄປ. ໂດຍ ເຂດເຫຼົ່ານີ້ລ້ວນແຕ່ໜັກທັງນັ້ນ ລົດໃດມາກໍຢ່າ ຂ້ອຍຈະຫົດເບິດ. ແມ່ນ ເຂົາບໍ່ເວັ້ນ. ເພາະສະນັ້ນ ຫົນທາງອັນນັ້ນມັນເປັນທາງຫຼວງ. ໂດຍ ຄັນເຈົ້າຕໍ່ນ້ຳອອກໄປຫົດນະ ຄັນເກີດມີການຕຳກັນຂຶ້ນມາຕາຍຫັ້ນ ບໍ່ແມ່ນນ້ອຍເດ້. ແມ່ນລະ ເພາະວ່າມັນເຄີຍເກີດຂຶ້ນມາແລ້ວ. ເພາະສະນັ້ນ ສິ່ງທີ່ເພິ່ນຫ້າມນີ້ຄວນຟັງ ແຕ່ວ່າການຫຼິ້ນບໍ່ແມ່ນວ່າ ອຸ້ຍ ຫ້າມບໍ່ໃຫ້ຫຼິ້ນແບບນັ້ນ ບໍ່ແມ່ນ. ໂດຍ ແຕ່ວ່າເຈົ້າຄວນຟັງແລ້ວໃຫ້ເຈົ້າໃຊ້ພິຈາລະນາວ່າ ເຮົາຄວນເຮັດແບບໃດໃຫ້ມັນອ່ອນລົງ ຫຼິ້ນແບບໃດໃຫ້ມັນຖືກ ໂດຍ ຕາມທີ່ເພິ່ນບອກ. ບໍ່ແມ່ນວ່າເພິ່ນຫ້າມແລ້ວແບບນັ້ນ ໂອ້ ຫ້າມແທ້ ສົມມຸດວ່າເຈົ້າໃສ່ໝາກຕາວ ສົມມຸດວ່າໃສ່ຖົງຢາງດຶກໃສ່ໝູ່ ຫົວມັນກໍຄັນແຫຼະເນາະ. ແມ່ນ ເພາະສະນັ້ນ ພຶດຕິກຳໃນການຫຼິ້ນນີ້ ເພິ່ນຈັ່ງພະຍາຍາມຫ້າມ ບໍ່ແມ່ນວ່າ ໂອ້ ເດັດຂາດບໍ່ໃຫ້ຫຼິ້ນ ອັນນັ້ນມັນເປັນໄປບໍ່ໄດ້ ເຂົາຮູ້ຢູ່ແລ້ວ. ແຕ່ຂຶ້ນຢູ່ທີ່ວ່າ ອັນນ່າ ເຮົາຄວນຫຼິ້ນແບບໃດໃຫ້ມັນຖືກຕ້ອງ ເພາະວ່າຜ່ານໆມານີ້ ໃຜໄປນະຄອນຫຼວງວຽງຈັນກໍຢ່າ ອັນນີ້ນີ້ເປັນອັນຕະລາຍ ກໍຄືວ່າການດຶກຖົງນ້ຳໃສ່ກັນນີ້ແມ່ນອັນຕະລາຍທີ່ສຸດ. ໂດຍ ຂີ່ລົດນີ້ດຶກໃສ່ກັນ ເພາະສະນັ້ນເພິ່ນຕ້ອງໄດ້ຫ້າມ ຄັນບໍ່ຫ້າມໂຕນີ້ກໍບໍ່ໄດ້. ແມ່ນລະ ໂດຍສະເພາະແມ່ນເຂດຢູ່ທາງ ອັນນ່າ ແຖວວັດອົງຕື້ລົງໄປ ບ່ອນທີ່ມີວັດຫຼາຍໆ ໄປຈົນເຖິງຮອດຫໍພະແກ້ວ ໄປຈົນເຖິງຮອດວັດສີເມືອງຫັ້ນ ຜູ້ໃດເຂົ້າເຂດນັ້ນລະແມ່ນອອກບໍ່ໄດ້ ມີແຕ່ເຈັບກັບປຽກກັບເມົາກັບຫຍັງທັງນັ້ນ. ໂດຍ ແລ້ວກໍເປີດເພງຕີກັນ ມັນມີເດ້. ເພາະສະນັ້ນ ອັນນີ້ເພິ່ນຫ້າມນີ້ຖືກ. ໂດຍ ແຕ່ວ່າການຫຼິ້ນ ເຮົາຄວນຫຼິ້ນແບບໃດ ຫຼິ້ນໃຫ້ມັນຢູ່ໃນລັກສະນະທີ່ຖືກຕ້ອງ ຄືເອົານ້ຳໃສໆ ໂດຍ ໃສ່ນ້ຳຫອມກໍໄດ້ ຄັນບໍ່ມີກໍບໍ່ໃສ່. ໂດຍ ກໍຫົດ ຄ່ອຍໆຫົດໄປ ໂອ້ ຂໍໂທດຂໍອະໄພເດີ ຂໍອະໂຫສິເດີ ປີໃໝ່ ອວຍພອນໃຫ້ເຈົ້າ ແນວນັ້ນເຂົາກໍໃຫ້ຫຼິ້ນ. ແມ່ນແຫຼະ ອັນນີ້ກໍຄັນຊິເວົ້າແລ້ວກໍ ຄວາມໝາຍລວມໆເນາະ ເພິ່ນກໍຊິບໍ່ໄດ້ເຄັ່ງ ຫຼືວ່າອາດຈະເຄັ່ງແນວໃດ ເຮົາກໍບໍ່ຮູ້ ແຕ່ວ່າເພິ່ນກໍຢາກເຕືອນສະຕິເນາະ ເວົ້າເຕືອນສະຕິ ເຕືອນສະຕິກັນວ່າ ໃຫ້ຫຼິ້ນຢ່າງລະມັດລະວັງ ບໍ່ແມ່ນວ່າບາດໃດກໍສາດນ້ຳນີ້ຈົນ ລົດຈັກນີ້ກໍຢາກຈົນວ່າລົ້ມພຸ້ນໃດ໋ ຄັນສາດນ້ຳນີ້ກໍໄດ້ ບໍ່ແມ່ນທຳມະດາເນາະ. ກໍໝາຍຄວາມວ່າເພິ່ນຢາກເຕືອນສະຕິໃຫ້ມີສະຕິໃນການສະເຫຼີມສະຫຼອງປີໃໝ່ຢ່າງສ້າງສັນ ເຈົ້າ ເນາະ ໂດຍສະເພາະແມ່ນຕາມຖະໜົນສຳຄັນເນາະ ຖະໜົນຟ້າງຸ່ມ ຖະໜົນເສດຖາທິລາດ ຖະໜົນສາມແສນໄທຈັ່ງຊີ້ ເຊິ່ງເປັນຖະໜົນຫຼັກຢູ່ໃນນະຄອນຫຼວງວຽງຈັນເຮົາ. ເຈົ້າ